ວ່າ ອັນນີ້ຄືໃນຄວາມຄິດຂອງບ່າວຈິດຊື່ໆເດີ. ສົມມຸດເນາະ ສົມມຸດເຮົາແກະເບິດເນາະ ສົມມຸດວ່າແກະເບິດນີ້ ເຮົາຈຶ່ງແປງໃໝ່ແບບນີ້ນະເນາະ. ໄຄກວ່າເຮົາໄປຊື້ອັນນ່າ ສະຫວັນເນາະ. ສະຫວັນນີ້ມັນກະຊິລາຄາແພງໄປອີກແບບໜຶ່ງເນາະ. ໂດຍ ໃນເລື່ອງຕາກະໂລ ບັດມັນແຕກລຳແຜ່ນ ບັດເຮົາຊື້ມາປ່ຽນໃໝ່ແບບນີ້ນະ. ໂດຍ ອັນນີ້ຄືໃນຄວາມຄິດຂອງບ່າວຈິດເນາະ. ສົມມຸດວ່າເຮົາປັບແລ້ວນີ້ ນ້ຳມັນຊິໄປທາງໃດນະ? ສົມມຸດວ່ານ້ອງຢາກເອົາໃຫ້ມັນລົງ ນ້ຳນ້ອງຈະເອົາ ສົມມຸດ ສ່ວນຕົວນີ້ນ້ອງຈະເອົາມາທາງແຈ ມາແຈນີ້ມັນຊິໄຫຼໄປ ໄຫຼອອກນອກ ຫຼືວ່ານ້ອງຊິ ບໍ່ ຊິແຈມັນນະ ຊິໃຫ້ມັນໄຫຼມານີ້. ໂອ້ ໃຫ້ໄຫຼມານີ້ເບິດ. ໂດຍ ອໍ ຫັ້ນ ມັນກະສະແດງວ່າມັນກະ ນ້ອງຊິບໍ່ໄດ້ເຈາະນີ້ເນາະ. ໂດຍ ແຕ່ມັນຍັງຢາກອ່າງຢູ່ເດ້ລະ ຈາກທີ່ອ້າຍເບິ່ງນີ້ເນາະ. ໂດຍ ເພາະວ່າແຈນັ້ນມັນກະອ່າງ ແຈນັ້ນກະອ່າງຄືກັນ. ໂດຍ ກາບສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ທັງຝັ່ງລາວ ຝັ່ງໄທ ທາງຕ່າງປະເທດເດີ ພີ່ນ້ອງເດີ. ຍິນດີເຂົ້າສູ່ຊ່ອງຂອງບ່າວຈິດ ອຸທຸມພອນ ຄືເກົ່າອີກເຊັ່ນເຄີຍ. ມື້ນີ້ວັນນີ້ເດີ ພໍ່ແມ່ພີ່ນ້ອງ FC ເນາະ ທາງບ່າວຈິດເອງວ່າຊິມາບອກທາງນ້ອງດາວເນາະ ໃນເລື່ອງຂອງທາງກະໂລ ພີ່ນ້ອງເອີຍ. ທາງເອື້ອຍເພິ່ນເນາະ ເພິ່ນບອກວ່າໄດ້ຍິນເນາະ ໄດ້ຍິນທາງພຸ້ນ ຄືວ່າຢາກເອົາແນວຕັດຮ່ອງເນາະ ຕັດເປັນຮ່ອງໄປເລີຍ ໃຫ້ນ້ຳມັນໄຫຼວ່າຊັ້ນນະ ພີ່ນ້ອງເອີຍ. ແຕ່ວ່າທາງເອື້ອຍເພິ່ນກໍບອກວ່າບໍ່ຕັດກະຢ່າເນາະ ມີແຕ່ວ່າແກະອອກໂລດ ມັນຫັກມັນເພສ່ຳໃດກະຈັ່ງວ່າກັນອີກເທື່ອ ແບບນີ້ນະພີ່ນ້ອງ. ມີແຕ່ວ່າໃຫ້ຍ້າຍອອກ ແລ້ວກະໃຫ້ມັນໄຫຼໄປຕາມອັນນ່າ ທິດທາງໂຕທີ່ວ່າທາງນ້ອງດາວເພິ່ນໃຫ້ມັນໄປເນາະ. ມີແຕ່ວ່າບໍ່ປາດອອກພີ່ນ້ອງເນາະ ເພິ່ນວ່າ ບໍ່ຕ້ອງປາດອອກກະຢ່າ ແຕ່ວ່າດຽວເຮົາເບິ່ງຊົມໄປນຳກັນ ແລ້ວດຽວຊິເຂົ້າໄປຫາທາງນ້ອງອັນນ່າ ດາວເພິ່ນກ່ອນພີ່ນ້ອງເອີຍເນາະ. ໂດ ໄປຊັ້ນ FC ທຸກໆທ່ານເນາະ ຊິພາ FC ເຂົ້າໄປເບິ່ງຊົມພຸ້ນແຫຼະ ເຮືອນຊານລານແປ້ນນ້ອງດາວພຸ້ນແຫຼະ ເປັນຈັ່ງໃດ ອັບເດດຮອດຂັ້ນຕອນໃດແລ້ວພີ່ນ້ອງເອີຍ. ຕອນນີ້ກໍໄດ້ຫາກໍມາແຕ່ບ້ານແມ່ເຖົ້າເນາະ ພີ່ນ້ອງເອີຍ ໄປດອງເນາະ ໄປດອງຢູ່ທີ່ບ້ານເພິ່ນ ເປັນເຂີຍເພິ່ນໄດ້ຊະ ໄປເຮັດຢູ່ເຮັດກິນ. ມື້ອື່ນກໍໄດ້ເມືອອີກແລ້ວພີ່ນ້ອງເອີຍເນາະ ໄດ້ເມືອນອນອີກແລ້ວ ມື້ອື່ນນີ້ກໍໄດ້. ຄຶກຄື້ນແທ້ອັນນີ້ ບັນຍາກາດຄືຊິເປັນແບບນີ້ ຄືຊິບໍ່ຮ້ອນດອກເນາະ. ສະບາຍດີ ສະບາຍດີ. ຮ້ອນຢູ່ບໍ່ເອື້ອຍ? ແຕ່ວ່າບໍ່ໄດ້ຮ້ອນນະ ຄືຊິໜາວໆເນາະນ້ອງຈ້ອຍ. ບໍ່ໄດ້ສີເລີຍແຫຼະ ບໍ່ຊັ້ນໜາວເລີຍແຫຼະ. ແລ້ວກໍບໍ່ໄດ້ໜາວ ບໍ່ໄດ້ຮ້ອນ. ອໍ ໂດຍ ໂດຍ. ເຮັດຄືເມື່ອຍແທ້ນ້ອງຈ້ອຍ ເຮັດຄືເມື່ອຍແທ້ຫວາ. ແລ້ວແລ້ວບໍ່? ໂຕທີ່ອັນນ່າເຈົ້າເຮັດມື້ວານນີ້. ໂດຍ ແລ້ວແລ້ວ. ຕອນນີ້ຊ່າງເພິ່ນມາເຮັດຫຍັງນີ້? ເຮັດຫຼັງນັ່ງກັບໃສ່ປະຕູຮົ້ວ. ໂອ້ ໂຕນີ້ກໍໃສ່ຄືກັນບໍ່? ໂດຍ ເອົາ ດີໃຈນຳ ດີໃຈນຳ. ໂດຍ ອັນນີ້ຢາກໄປເຮັດຫຍັງກໍເອື້ອຍ? ເທກັນເປື້ອນ. ເທກັນເປື້ອນບໍ່? ໂດຍ ໂອ້ ລົງມືເທກັນເປື້ອນເລີຍວ່າຊັ້ນ. ເອົາ ດຽວຊິເຂົ້າໄປພຸ້ນແຫຼະ ທາງໃນພຸ້ນແຫຼະເນາະ. ນ້ອງດາວຢູ່ໃນເຮືອນບໍ່? ໂອ້ ເດ້ເນາະ. ຊ່າງພຸດຢູ່ບ່ອນເທກັນເປື້ອນເນາະ. ໜາວແທ້ນີ້ເນາະ ຜິງໄຟແຫຼະ. ນ້ອງຕຸຍທອງ ນ້ອງດາວ ສະບາຍດີ ສະບາຍດີ. ຈັ່ງໃດລະອັນນັ້ນເນາະ. ກອດຄັກແທ້ໄກ່ນີ້ເນາະ. ໂດຍ ໄດ້ນ້ອງດາວເຮັດຫຍັງແດ່ມື້ນີ້? ຍັງບໍ່ໄດ້ເຮັດ. ຍັງບໍ່ໄດ້ເຮັດຫຍັງ? ໂດຍ ວ່າຊິມາເວົ້າເລື່ອງຕາກະໂລ. ໂດຍ ທາງເອື້ອຍເພິ່ນບອກວ່າບໍ່ປາດກະຢ່າເດີ. ມີແຕ່ໄງ່ອອກ ໄງ່ອອກໃນສ່ວນທີ່ວ່າເຮົາຢາກ ເຮົາຊິແປງຫັ້ນແຫຼະ ແລ້ວເຮົາຈຶ່ງແປງໆມັນ ແລ້ວກະ ອັນນ່າ ຈຶ່ງຕິດໃສ່ແປງໃສ່ເນາະ. ເປັນຈັ່ງໃດ ໄປເບິ່ງກ່ອນບໍ່? ໄປເນາະ. ໄປ ດຽວອ້າຍເຂົ້າໄປກ່ອນເດີນ້ອງເດີ. ໂດຍ ນ້ອງຖ້ວຍທອງ ພີ່ນ້ອງ FC ມາເບິ່ງກ່ອນ ເຂົ້າສູ່ບ້ານນ້ອງດາວເນາະ ບ້ານນ້ອງດາວເດີ FC ເດີ ມາເບິ່ງນຳກັນ. ເອົ້າ ໄງ່ເບິດແລ້ວບໍ່? ບໍ່ ທີ່ວ່າ ອັນນ່າ ໄງ່ໃນສ່ວນທີ່ວ່າມັນອັນນັ້ນວ່າຊັ້ນ ບໍ່ໄດ້ກໍເບິດເລີຍເນາະ. ມັນບໍ່ໄດ້ແຕກບໍ່ນ້ອງ? ແຕກສອງແຜ່ນ ແຕກສອງແຜ່ນເນາະ. ຄືຊິບໍ່ໃຊ້ຫຼາຍປານໃດບາດນີ້ເນາະ ກໍລອງເບິ່ງເນາະ. ລອງເບິ່ງ ກັບຫົວຄັນໄດ ຫົວຄັນໄດ ຫົວຄັນໄດບໍ່ພໍບໍ່? ບໍ່ພໍ ຄ່າວໆ ນ້ອງວ່າປະມານຈັກແກັດ? ຢາກໃຫ້ມາເຜື່ອ ເພາະວ່າກະໂຫຼທີ່ວ່ານີ້ ທີ່ວ່າເຮົາແງະອອກ ເຮົາກໍຢ້ານມັນ ໂອ້ ແຕກນຳ ເຮົາປູໃໝ່ ມັນລ້າວເດ້. ໂດຍ ຢ້ານມັນລ້າວນຳ. ຊັ້ນກໍດຽວໃຫ້ນ້ອງປູເບິດກ່ອນເນາະ. ໂດຍ ປູເບິດກ່ອນຈັ່ງວ່າກັນຊະ. ໃຫ້ເບິ່ງດູແບບໃດ ມີແຜນວ່າຢາກເອົາໄປແບບໃດນ້ອງ? ບາດນີ້ນະ ບາດນີ້ນະ ນ້ຳອາດຈະມາຂ້າງຄັນນີ້ບັດນີ້. ອໍ ຊິເອົາລົງແຈພຸ້ນບໍ່ ຫຼືວ່າຈັ່ງໃດ? ເອົາລົງວາງນີ້ ເອົາລົງວາງນີ້. ໂດຍ ໂອ້ ນີ້ເຮົາປິດເອົາກໍໄດ້. ປິດແລ້ວກໍທາສີ. ເອົາລົງເບິ່ງແຈພຸ້ນບໍ່ໄດ້ບໍ່? ບໍ່ ໃຫ້ມັນເຊິ່ງທໍ່ທີ່ວ່າໝ່ອງເກັບນ້ຳເດ້. ໂອ້ ໃຫ້ມັນເຊິ່ງໄປເລີຍ ໃຫ້ມັນເຊິ່ງເນາະ. ເພາະຢູ່ນີ້ມັນບໍ່ເຊິ່ງເນາະ ແມ່ນບໍ່? ໂດຍ ເພາະວ່າທໍ່ນ້ຳກໍວ່ານ້ຳມັນບໍ່ໄຫຼອອກ ມັນຫົກມັນ ໂອ້ ແບບນີ້ຕ້ອງແກ້ໄຂ ຕ້ອງເບິ່ງຄັກໆເລີຍນ້ອງເອີຍ ບາດນີ້ເນາະ. ໂດຍ ໜຶ່ງມັນເສຍເວລາແດ່ຫັ້ນແຫຼະ ແລ້ວກະມັນເສຍຫາຍຕົວນີ້ພ້ອມເນາະ. ໂດຍ ມັນຊິເປັນແນວນັ້ນ ມີແຕ່ວ່າເບິ່ງຫັ້ນແຫຼະ. ສ່ວນຕົວນີ້ເດ້ຊະນ້ອງ ນີ້ ແກ້ບໍ່ຕົວນີ້? ຖ້າແກ້ກໍມັນຊິເສຍຫາຍຫຼາຍ ຖ້າແກ້ ເພາະວ່າເຮົາຊິເຈາະເອົາລົງກາງ ເພາະວ່າໃນນີ້ກໍຫົກ ແລ້ວມັນຫົກລົງກາງ. ມີແຕ່ຊິເຈາະລົງນີ້ເລີຍຕົວນີ້. ຕົວນີ້ເຈາະບໍ່ຕົວນີ້? ໂດຍ ເຈາະ ເຈາະບໍ່? ໂດຍ ວ່າແຕ່ກີ້ນະບອກຊ່າງເພິ່ນວ່າຈົ່ງໄປທາງຂ້າງເລີຍ ສອງວ່າຂ້າງມັນສູງ ມັນຫົກ ມັນຫົກມັນກາງ ໃຫ້ມາຫົກຢູ່ກາງ. ໂອ້ ແຕ່ວ່າຕົວນີ້ຊິເຈາະແມ່ນບໍ່? ໂດຍ ເຈາະມັນກາງ. ແຕ່ວ່ານ້ຳນີ້ໄຫຼໄປທາງດຽວກັນ? ໂດຍ ອໍ ໄຫຼໄປພຸ້ນບໍ່ນ້ຳນີ້? ໂດຍ ແຕ່ວ່າພື້ນຕົວນີ້ມັນຕ່ຳກວ່າຕົວນີ້ຢູ່ແລ້ວແມ່ນບໍ່ນ້ອງ ຫຼືວ່າຈັ່ງໃດ? ໂດຍ ພຽງກັນເລີຍ. ພຽງກັນບໍ່? ມັນຊິໄຫຼຢູ່ບໍ່ລະ? ກໍພຽງກັນ ມັນກໍຄ່ອຍລົງເພໜ້ອຍໜຶ່ງເດ້. ມັນກໍໄຫຼຢູ່ ໜ້ອຍໜຶ່ງເນາະ. ໂດຍ ຕະກີ້ນ້ອງວ່າຊິແກ້ ມັນບໍ່ມີສະຫວ່ານນະ ສະຫວ່ານຕາຍ. ເອົ້າ ແກ້ບໍ່ໄດ້. ແກ້ອັນນີ້ນະ? ບໍ່ ຕົວນີ້ນະ ເຮົາມັນຕ້ອງໃຊ້ ອັນນີ້ ສະຫວ່ານ ໂດຍ ໃຊ້ສະຫວ່ານກະແທກອອກ. ໂອ້ ສະຫວ່ານໜຶ່ງເຂົາໂດຍທອງ ເພິ່ນກະເອົາເຮັດເຮືອນເພິ່ນ. ໂອ້ ຂໍເຮືອນໂດຍທອງ ຂອງນ້ອງໂດຍທອງເພິ່ນກະເຮັດເຮືອນເພິ່ນຢູ່ເນາະ. ໂດຍ ໂອ້ ເອົາສະຫວ່ານຕິ. ເອົາ ຄັນບາດນີ້ນີ້ ຄັນວ່ານ້ອງປູນີ້ ນ້ອງຍັງຊິເອົາອອກຢູ່ບໍ່ ຫຼືວ່າຈັ່ງໃດ? ຄືຕົວນີ້ບໍ່? ແມ່ນໆໆ ມັນໄດ້ກະແທກອອກໝົດເລີຍ ແລ້ວກໍປູໃໝ່. ໂອ້ ສະແດງວ່າໃນຄວາມຄິດນີ້ ຄືຊິແບບວ່າເອົາປູນມາເປິເລີຍນີ້ບໍ່ໄດ້ເນາະ ແມ່ນບໍ່? ມັນສູງ ມັນສູງກວ່າຕົວນັ້ນ. ອໍ ມັນສູງກວ່າບໍ່? ໂດຍ ຢູ່ ສູງກະຄືວ່າແຫຼະເນາະ ຄຳວ່າຕົວນີ້ບັດຄັນເຮົາ ຕົວນີ້ມັນອອກໄປທາງນັ້ນຍັງວ່າໄຄເນາະ. ໂດຍ ອໍ ສົມມຸດປູມາເລີຍນີ້ ຄືໄດ້ແກ້ມາເລີຍ ຖ້າຫາກວ່າ ໂດຍ ສົມມຸດເປັນເຮົາປູເຕັງຕົວນີ້ ຄືເລີຍໄດ້ແກ້ມາເລີຍ. ສົມມຸດວ່າປູເຕັງເບິດເລີຍ ຕົວນີ້ກໍຕ້ອງໄດ້ເຕັງຄືກັນ ຕ້ອງໄດ້ແກະເບິດເລີຍ. ໂດຍ ແກະເຕັງຄືກັນເນາະ. ໂອ້ ໂຕເນາະ ມີແຕ່ວ່າທາງດຽວຄື ໃນຄວາມຄິດຂອງນ້ອງຕອນນີ້ ນ້ອງວ່າຊິເຮັດຫຍັງກ່ອນ? ຊິກະແທກປູນຕົວນີ້ນະອອກ. ນ້ອງຊິກະແທກແບບໃດບັດ? ກໍມັນຈະເປັນຊັ້ນໃດ ມັນໃຫ້ກະແທກຂອງບ່ອນທີ່ເອົາມາເທຄືນ. ນ້ອງຊິເອົາຫຍັງ? ສະຫວັນ ເພາະວ່າສະຫວັນກະມັນຕາຍແລ້ວ ຍັງບໍ່ໄດ້ເຮັດຫຍັງ. ໂອ້ ສະແດງວ່າມັນຕ້ອງມີສະຫວັນ. ໂດຍ ສະຫວັນໃຫ້ວ່າຈະເອົາລູກໝູປາດກະປາດໄດ້ ແຕ່ມັນບໍ່ມີໂຕກະແທກກະຄືເກົ່າ. ແຕ່ວ່າຄ້ອນຕີທຸບນີ້ບໍ່ໄດ້ແມ່ນບໍ່? ໂອ້ ໂດນແນວເຈັບມືນີ້ເນາະ. ເຈັບມື. ລອງເບິ່ງດູນ້ອງ ບາດໜຶ່ງເບິ່ງ ເອົາມາເບິ່ງດູຄ້ອນຕີນ ລອງມາໃຫ້ອ້າຍເບິ່ງກ່ອນບາດໜຶ່ງ. ມັນເຜີມັນຕອກໄປກົງຄັບ. ແຕ່ວ່າມັນຕ້ອງໃຊ້ອັນນັ້ນ ພີ່ນ້ອງ FC ເນາະ ຕ້ອງໃຊ້ສະຫວັນ ແມ່ນຄວາມນ້ອງເພິ່ນວ່ານະ ເບິ່ງ ຢາກລອງເບິ່ງຊື່ໆນະ ວ່າມັນຊິແຂງສ່ຳໃດຫັ້ນນະ FC ເນາະ ມັນຊິແຂງສ່ຳໃດເນາະ. ເອົາ ລອງໃຫ້ນ້ອງລອງເບິ່ງກ່ອນເນາະ. ບໍ່ລົງ ບໍ່ລົງ. ໂອ້ ໃນຄວາມຄິດນີ້ຄືເອົາຊິວ ແລ້ວກໍເອົາຄ້ອນຕີຕອກຊິ. ມັນເປັນເຫຼັກສະກັດ ຖ້າແມ່ນເຮົາເອົາຕົວນີ້ສົບເຂົ້າສະຫວັນ ແລ້ວເຮົາຊິເອົາກະແທກເລີຍ. ຕົວນີ້ມັນສະຫວັນເນາະ. ໂດຍ ໂອ້ ມັນເປັນດອກກະແທກ. ເອົາ ລອງເບິ່ງ ລອງເບິ່ງ ມັນແຂງສ່ຳໃດ. ໂອ້ຍ ຢູ່ໆ ພໍແລ້ວ ພໍແລ້ວ. ໂອ້ ມັນຕ້ອງໃຊ້ສະຫວັນກະແທກ ມັນຊິເຫິງອັນນີ້ເນາະ. ໂດຍ ແລະກະແທກນີ້ມັນຊິອອກເປັນເພີງບໍ່? ໂດຍ ເພາະວ່າມັນລົງລຸ່ມເນາະ. ໂດຍ ທາງກະແທກມັນຊິອອກເປັນອັນນີ້ເລີຍ. ອໍ ໂທ້ ເລື່ອງຈະເອົາຄ້ອນຕີຕອກຊິວແບບນີ້ ເຊື່ອ ໂອ້ ມື້ໜຶ່ງກໍບໍ່ແລ້ວເນາະ. ບໍ່ແລ້ວ. ໂອ້ ສະແດງວ່າສິ່ງທີ່ຍັງບໍ່ພໍນີ້ຄືໃນເລື່ອງສະຫວັນພ້ອມນີ້ເນາະ. ໂດຍ ສະຫວັນກໍຍັງບໍ່ທັນໄດ້ມີພີ່ນ້ອງເອີຍ. ແຕ່ ໂຕບໍ່ແສນຊື້ມາໃຫ້ມັນ ເພເນາະ ເນາະ. ຂອງບໍ່ແສນຊື້ຕົວນັ້ນເທົ່າໃດກໍ 2000 ເນາະ. ໂດຍ 2000 ພຸ້ນເດ້ພີ່ນ້ອງ FC 2000 ປາຍຊະ ຕີແບບຄ່າວໆເນາະ. ໂດຍ ຕີແບບຄ່າວໆ ມັນກໍຊິປະມານນັ້ນແຫຼະ ເຮົາໄດ້ໄລ່ເກີນໄວ້ຫັ້ນນະ. ເອີຍ 3000 ຊະ ຊັວໆເນາະ. ຊັວໆແມ່ນ 3000 ຊະ 3000 ນີ້ແມ່ນກະວ່າໄດ້ຢູ່ພີ່ນ້ອງເອີຍ. ໂອ້ຍເນາະ ມີແຕ່ວ່າໃຫ້ນ້ອງເຮັດ ບັດນີ້ເນາະ ໃຫ້ນ້ອງເຮັດເອງເລີຍ. ໂດຍ ຊິອອກໄປນີ້ພີ່ນ້ອງເນາະ ອອກໄປນີ້ ອອກໄປວາງນີ້ ອໍ ຊິອອກໄປນີ້ ນ້ຳກະນີ້ເນາະ. ໂດຍ ແຕ່ວ່າວາງພຸ້ນກີ້ນີ້ ນ້ຳມັນຍັງອ່າງຢູ່ນີ້ເນາະ ແມ່ນບໍ່? ອ່າງ ມັນອ່າງໝົດແຖວນີ້ ນ້ຳຍັງອ່າງ ແຕ່ມັນບໍ່ລົງນີ້. ໂດຍ ພຸ້ນເປັນນ້ຳຫຼາຍນີ້ມັນຈັ່ງລົງ ແຕ່ຖ້ານ້ຳຫຼາຍຈັ່ງລົງ. ໂດຍ ນ້ຳຫຼາຍຈັ່ງລົງໄດ໋. ເອົາ ມີແຕ່ວ່າໃນເລື່ອງຢາແນວນະ ຍັງກ່ອນເນາະ. ໂດຍ ດຽວຊິຊື້ມາເດີ ດຽວທາງບໍ່ຈິດຊິຊື້ມາ. ໂດຍ ຍັງຫາກແປດຖົງນະວ່າເຈົ້າວ່າ. ໂດຍ ແປດຖົງ ແປດຖົງ ດຽວບໍ່ຈິດຊິຊື້ມາເນາະ. ເປັນສີເທົາກໍໄດ້ບໍ່? ໂດຍ ສີແບບເກົ່າມາ. ສີຕົບໝູກັບສີເທົາ ຄຳວ່າບໍ່ມີເນາະ. ໂດຍ ບໍ່ຈິດຖາມສີຕົບໝູນີ້ບໍ່ມີ. ດຽວຊິລອງໄປຖາມສີເທົາ. ໂດຍ ພຸ້ນແຫຼະ ດຽວຊິຊື້ມາໃຫ້ພີ່ນ້ອງເອີຍ. ມັນບໍ່ມີຈັ່ງໃດ ຄຳວ່າມັນບໍ່ມີອີ່ຫຼີກໍດຽວຊິເອົາສີຂາວຫັ້ນແຫຼະ. ແຕ່ວ່າເຫັນບ່າວວຽງເພິ່ນວ່າ ໂອ້ຍ ບໍ່ຕ້ອງຫ່ວງວ່າຊັ້ນ ມີຫຼາຍວ່າຊັ້ນ ສີເທົານັ້ນວ່າຊັ້ນ ແຕ່ວ່າສີຕົບໝູນີ້ບໍ່ໝັ້ນໃຈ ສີຕົບໝູເດີ. ໂດຍ ສີຕົບໝູນະບໍ່ໝັ້ນໃຈ. ສີເທົາໜ້າຈະມີຢູ່ ສີເທົານີ້ ແຕ່ກໍດຽວຊິລອງເບິ່ງ ລອງໄປຖາມເບິ່ງ. ເດີ ສະແດງວ່າຄືຕອນນີ້ ປັດຈຸບັນນີ້ມີຫົວບັນໄດກັບຫ້ອງນ້ຳນີ້ແລ້ວຫວາ? ໂດຍ ແລ້ວກະຢາແນວ. ໂດຍ ກັບຢາແນວ ຂອບຂ້າງຮຽບຮ້ອຍເບິດແລ້ວ. ໂດຍ ຍັງແຕ່ຂ້າງນອກຊື່ ຂ້າງນອກໂຕພຸ້ນບໍ່? ໂດຍ ຍັງສາມສີ່ຢ່າງໜຶ່ງນະພີ່ນ້ອງ ວຽກກໍໄດ້ ແຕ່ວ່າໂຕຂອບຂ້າງຢູ່ພຸ້ນນະຊິບໍ່ຫຼາຍປານໃດເນາະ. ໂດຍ ຢາແນວນີ້ຍັງຫຼາຍແມ່ນບໍ່? ໂດຍ ຢາແນວຍັງຫຼາຍ. ຢອດຢາແນວ ຫ້ອງນ້ຳ ແລ້ວກໍບັນໄດ ເຮືອນຄົວ ໜ້ອຍໃຫຍ່ ຫ້ອງນອນ. ຫ້ອງນອນເຈົ້າຍັງບໍ່ໄດ້ຕິດບໍ່? ບໍ່ ເລື່ອງຢາແນວນະ. ໂອ້ ຢາແນວນະ. ໂດຍ ແຕ່ວ່າໃນເລື່ອງສີພ້ອມບັດນີ້ເນາະ. ໂດຍ ມັນຍັງຫຼາຍຢ່າງ. ເອົາ ເວົ້າແບບເປະໆເລີຍ ເອົາ ເວົ້າຂໍອະນຸຍາດເອົາ ອັນນ່າ ຫ້ອງນ້ຳ ບັນໄດ ຂອບຂ້າງ ຢາແນວ ແລ້ວກະຈະເປັນໃນເລື່ອງສີເນາະ. ໂດຍ ສີ ໜຶ່ງ ສອງ ສາມ ສີ່ ຫ້າ ຍັງຫ້າຢ່າງໃດ໋ ສະເພາະເປັນງານເກົ່າເຮົາເນາະ. ໂດຍ ງານທີ່ເຮົາເຮັດຢູ່ເປັນງານນີ້ ຍັງຫາຢ່າງພຸ້ນ ສ່ວນຕ່າງໆ ຊິເປັນອີ່ຫຍັງນຳແດ່ນີ້ກະຈັ່ງວ່າກັນພີ່ນ້ອງເອີຍ ຕົວນີ້ກະໄດ້. ເອົາ ມີແຕ່ວ່າ ເປັນຫຍັງອັນນີ້ ຂອງເຈົ້າບໍ່? ເຈົ້າບໍ່ເປັນຄົນເຮັດນີ້? ປ້າດໂທ້ ເພິ່ນສັບເພິ່ນແຕກເດ້ນີ້ເນາະ ມັນຫາກບໍ່ແຕກເນາະ. ມັນບໍ່ແຕກ ເຮົາຕ້ອງຄ່ອຍສັບ ຖ້າສັບແຮງກໍແຕກກັນ. ເບິ່ງຄອນກຣີດເຈົ້າ. ໂອ້ຍ ບໍ່ໄດ້ນີ້ເນາະ ຄອນກຣີດເຮົາພີ້ຊິຫັກເນາະ ແມ່ນບໍ່? ແຂງດີນີ້ເນາະ. ໂອ້ຍ ມັນໃສ່ຕົວກະແທກອອກ. ໃສ່ເນາະ ງັດນີ້ສະບາຍຫຼືໄງ? ຕົວກະແທກນະ ບໍ່ນີ້ ຕາກະໂດນ ມັນກໍບໍ່ໄດ້ຍາກປານໃດ. ບໍ່ຍາກບໍ່? ມັນຕ້ອງແຕກ ມັນຕ້ອງແຕກກ່ອນແຜ່ນໜຶ່ງ ມັນຈັ່ງຈະອອກ. ສະແດງວ່າຕ້ອງແຕກກ່ອນ. ໂດຍ. ແຕກແຜ່ນໃດກໍໄດ້ ໃຫ້ແຕກແຜ່ນໜຶ່ງກ່ອນ ມັນຈັ່ງຊິອອກໄດ້ເປັນແນວນີ້. ບ່າວຈິດວ່າ ອັນນີ້ຄືໃນຄວາມຄິດຂອງບ່າວຈິດຊື່ໆເດີ. ສົມມຸດເນາະ ສົມມຸດເຮົາແກະເບິດເນາະ ສົມມຸດວ່າແກະເບິດນີ້ ເຮົາຈຶ່ງແປງໃໝ່ແບບນີ້ນະເນາະ. ໄຄກວ່າເຮົາໄປຊື້ອັນນ່າ ສະຫວັນເນາະ. ສະຫວັນນີ້ມັນກະຊິລາຄາແພງໄປອີກແບບໜຶ່ງເນາະ. ໂດຍ. ໃນເລື່ອງຕາກະໂລ ບັດມັນແຕກລຳແຜ່ນ ບັດເຮົາຊື້ມາປ່ຽນໃໝ່ແບບນີ້ນະ. ໂດຍ. ອັນນີ້ຄືໃນຄວາມຄິດຂອງບ່າວຈິດເນາະ. ດຽວເປັນຈັ່ງໃດກະດຽວບ່າວຈິດເອງກະຊິຖາມເບິ່ງທາງເອື້ອຍເພິ່ນ. ອັນນີ້ກະໄດ້ ອັນນີ້ກະຍັງບໍ່ໝັ້ນໃຈວ່າຊິໃຫ້ນ້ອງເຮັດແບບໃດເນາະ. ໂດຍ ໂດຍ. ນີ້ຄືໃນຄວາມຄິດວ່າ ລະຫວ່າງເຮົາຊື້ສະຫວັນມາແລ້ວ ເຮົາຍັງໄດ້ມາເຮັດຕົວນີ້ ເຈາະຕຸ່ມໆໆໆຕົວນີ້ອີກເນາະ. ໂດຍ. ແລ້ວກະລະຫວ່າງແກະຕາກະໂລແລ້ວມັນແຕກລຳແຜ່ນ ແລ້ວເຮົາສາມາດປັບແຕ່ງໃຫ້ຕົວນີ້ມັນໂອເຄເບິດເລີຍ. ໂດຍ. ບາງເທື່ອບາງທີເຮົາອາດຊິ ສົມມຸດວ່າເຮົາແກະຕາກະໂລແລ້ວນີ້ ສົມມຸດວ່າເຮົາປັບແລ້ວນີ້ ນ້ຳມັນຊິໄປທາງໃດນະ? ສົມມຸດວ່ານ້ອງຢາກເອົາໃຫ້ມັນລົງ ນ້ຳນ້ອງຈະເອົາ ສົມມຸດສ່ວນຕົວນີ້ນ້ອງຈະເອົາມາທາງແຈ ມາແຈນີ້ມັນຊິໄຫຼໄປ ໄຫຼອອກນອກ ຫຼືວ່ານ້ອງຊິ ບໍ່ ຊິແຈມັນລະ ຊິໃຫ້ມັນໄຫຼມານີ້. ໂອ້ ໃຫ້ໄຫຼມານີ້ເບິດ. ໂດຍ. ອໍ ຫັ້ນ ມັນກະສະແດງວ່າມັນກະ ນ້ອງຊິບໍ່ໄດ້ເຈາະນີ້ເນາະ. ໂດຍ. ແຕ່ມັນຍັງຢາກອ່າງຢູ່ເດ້ລະ ຈາກທີ່ອ້າຍເບິ່ງນີ້ເນາະ. ໂດຍ. ເພາະວ່າແຈນັ້ນມັນກະອ່າງ ແຈນັ້ນກະອ່າງຄືກັນ. ໂດຍ. ຫັ້ນນະ ແຕ່ວ່າອັນນັ້ນແຫຼະ ອ້າຍຈຶ່ງວ່າໃນຄວາມຄິດເນາະ. ໂດຍ. ໃນຄວາມຄິດວ່າ ຖ້າເອົາແບບງ່າຍວ່າ ຕົວນີ້ກໍຊິໄດ້ທຸບອອກເລີຍ. ຫຶ? ຕົວນີ້ກໍຊິໄດ້ເອົາອອກນະ. ຕົວນີ້ກໍອອກບໍ່ຊະ? ໂດຍ ໄດ້ເອົາອອກ ເພາະວ່າເພື່ອເຮົາປູຂຶ້ນ ມັນກໍຍັງເຫຼືອປະມານເທົ່ານີ້ເດ້. ບໍ່? ໂດຍ. ມັນກໍປະມານເທົ່ານີ້. ໂອ້ ຄັນເຮົາປະໄວ້ສ່ຳນີ້ໜ້ອຍໜຶ່ງບໍ່ໄດ້ບໍ່? ບໍ່ໄດ້ ເພາະວ່ານ້ຳເຮົາ ເພື່ອເຮົາປູປູນ ມັນກໍລົ້ນອີກຕິ. ໂດຍ. ເພາະເພື່ອເຮົາປູປູນເນາະ ປູນມັນກໍຊິຢູ່ປະມານນີ້ເນາະ. ໂດຍ. ເອົາແລ້ວບາດນີ້ ມັນກໍບໍ່ງ່າຍປານໃດເດ້ຊະ. ໂດຍ ມັນຊິໄດ້ງ່າຍໆ ຄືອ້າຍວ່າແກ້ໝົດເລີຍ. ຕ້ອງແກ້ນີ້ຄືແປງໃໝ່ຕົວນີ້ເບິດເລີຍ. ໂດຍ. ຄຳວ່າແປງໃໝ່ນີ້ ນ້ອງຄິດວ່າຕົວນີ້ຊິເຮັດແນວໃດນີ້ ສົມມຸດວ່າ? ບໍ່ ກໍສະເພາະແຜ່ນເທິງນີ້ບໍ່ແຕກນະ ຕົວນີ້ນະມັນຊິແຕກໝົດເລີຍ ສະເພາະຂ້າງມັນ. ໂອ້ ສະເພາະຂ້າງນີ້ແຕກ. ໂດຍ ກໍຕົວເທິງນີ້ບໍ່ແຕກ ຕົວເທິງ. ໂອ້ ແຕ່ວ່າໃນເລື່ອງປູນຕົວນີ້ ນ້ອງຄິດວ່າຈະໄດ້ປູນຕົວນີ້ ສາມາດໂບກຕໍ່ຂຶ້ນໄດ້? ໂດຍ ໄດ້. ອໍ ແຕ່ວ່າໃນເລື່ອງຕາກະໂລເຮົາເດ້ຊະບັດ ຕາກະໂລນີ້ເຮົາຊິຕັ້ງແນວໃດຊະ? ເຮົາຕ້ອງເອົາກ້ອນກໍ່ບໍ່? ເຮົາຕ້ອງທຸບອອກ. ທຸບບໍ່? ໂດຍ. ທຸບ ເຮົາເອົາຫຍັງທຸບບາດນີ້? ຄອນກຣີດທຸບກໍໄດ້ ເພາະມັນສູງຢູ່ແລ້ວ. ຕົວນີ້ໄດ້ເນາະ ຕົວນີ້ເນາະ. ໄດ້. ຖ້າຫາກວ່າທຸບເດີນ້ອງ ສົມມຸດວ່າທຸບນີ້ຄືເຮົາໃຊ້ບລັອກກໍ່ຂຶ້ນນີ້ໄດ້ບໍ່? ໄດ້. ບລັອກເອົາປະມານນີ້. ໄດ້. ເພາະວ່າໜຶ່ງມາ ເຮົາເຮັດແບບນີ້ ໜຶ່ງມາມັນ ຕໍ່ໄປມັນຊິຂົວໄວຢູ່ເດ້. ໂດຍ. ເພາະວ່າຈາກທີ່ເອື້ອຍເພິ່ນແນະນຳມານີ້ ຄືຖ້າຫາກວ່າເຮົາກໍ່ບລັອກມາແລ້ວ ເຮົາເອົາປູນມາເທແລ້ວ ມັນຊິແໜ້ນກວ່າ. ໂດຍ. ຕົວນີ້ມັນຕໍ່ໄປໃນອະນາຄົດມັນກໍຊິບໍ່ແກະອັນນີ້ ພີ່ນ້ອງເອີຍ ຕໍ່ໄປນີ້ ຖ້າຫາກວ່າເຮົາເອົາບລັອກ ປາດບລັອກຂີ້ຈັບເຈືອເນາະ. ໂດຍ. ອັນນີ້ທາງບ່າວຈິດເອງຍັງບໍ່ໄດ້ບອກວ່າໃຫ້ນ້ອງເຮັດເດີ. ໂດຍ. ມີແຕ່ວ່າເຮົາຖາມ ກັນວ່າ ເຮົາເຮັດແນວນີ້ ເຮັດແນວນີ້ ອັນໃດມັນຊິງ່າຍ. ນ້ອງຄິດວ່າຈັ່ງໃດຊະ? ນ້ອງຄິດວ່າຈັ່ງໃດ? ຄືອ້າຍວ່າໄດ້ຄືກັນ. ແຕ່ຄືອ້າຍວ່ານີ້ ຄືນ້ອງວ່າຕ້ອງໄດ້ ແກະນີ້ອອກເນາະ ແກະນີ້ອອກ ແລ້ວກໍທຸບໂຕນີ້ ແລ້ວກໍເອົາບລັອກມາກໍ່ໃໝ່ ພີ່ນ້ອງເອີຍ. ຕ້ອງແກະອອກ ມີແຕ່ທຸບໂຕນີ້ໃຫ້ມັນພຽງກັນກັບພື້ນໂຕນີ້. ໃນຄວາມຄິດໂຕນີ້ກໍໄດ້ຄືກັນເນາະ ແຕ່ວ່າຊິບໍ່ຍາກສ່ຳເຈາະໂຕນີ້ປານໃດແມ່ນບໍ່? ແມ່ນ. ເຈາະໂຕນີ້ຄືໜຶ່ງ ຄືເຮົາໃຊ້ເວລາດົນເຕີບໄດ໋ນີ້ເນາະ. ດົນ ດົນເນາະ. ໂດຍ ແລ້ວກະຕ້ອງໄດ້ໄປຊື້ສະຫວັນມາອີກ. ໂດຍ ສະຫວັນກະ 2-3 ພັນແຫຼະພີ່ນ້ອງເອີຍ. ກະເອົາ ອັນນີ້ກະຄືບໍ່ຈິດເອງກະໄດ້ອອກຄຳຄິດເຫັນ ນ້ອງດາວກະອອກຄຳຄິດເຫັນແລ້ວ ແຕ່ວ່າແລ້ວຈຶ່ງປຶກສາກັບທາງຜູ້ຫຼັກຜູ້ໃຫຍ່ເພິ່ນບັດນີ້ເນາະ ໂດຍ ວ່າເຮົາຊິເອົາແກ້ໄຂເລື່ອງຫ້ອງນ້ຳແບບໃດພີ່ນ້ອງເອີຍ. ຕອນນີ້ຍັງໃຫ້ຄຳຕອບບໍ່ໄດ້ເດີ ມີແຕ່ວ່າເບິ່ງໄປນຳກັນເນາະ. ມັນບໍ່ແຂງບໍ່ໂທບໍ່ເນາະ ຖ້າເຮົາເອົາຄ້ອນຕີທຸບ ຕຸ່ມໆໆ ແມ່ນ ບໍ່ເຫຼັກອັນນີ້ ເອົາຄ້ອນຕີຕອກກໍໄດ້. ມັນເປື່ອຍລວມໆລົງຢູ່ດອກເນາະ ເພາະວ່າມັນພຽງກັນເນາະ. ໂດຍ ໂອ້ ຄືຖ້າຫາກວ່າຄືເຮົາເວົ້ານີ້ ມັນໄດ້ຕາມແບບເນາະ ໄດ້ຕາມແບບ ນ້ຳກໍໄຫຼໄປຕາມນັ້ນເລີຍ. ຕາກະໂລນ້ອງກໍວ່າບໍ່ໄດ້ຍາກປານໃດ ພຽງແຕ່ວ່າມັນຕ້ອງເສຍຫາຍຈັກແຜ່ນສອງແຜ່ນເນາະ. ແລ້ວກໍ ຖ້ານ້ອງແກ້ກໍເສຍຫາຍສອງແຜ່ນ ແຕກສອງ. ເອົາ ອັນນີ້ກໍຖືວ່າພັງໄປບັດນີ້ກໍໄດ້ພີ່ນ້ອງເອີຍ. ອັນນີ້ຄືເຮົາໄດ້ປຶກສາ FC ກໍຄິດວ່າຈັ່ງໃດເນາະວ່າຊັ້ນ. ແຕ່ວ່າຄັນເຮັດແບບຄືນ້ອງດາວເຮັດນະເດີພີ່ນ້ອງເດີ ໜຶ່ງ ເຮົາໄດ້ຊື້ສະຫວັນມາ ສອງມາເຮົາໄດ້ເຈາະໂຕນີ້ ສາມມາເຮົາໄດ້ເຈາະໂຕນີ້ອີກ ແມ່ນບໍ່? ເຈາະແບບໃດ? ເຈາະນີ້ບໍ່ ຫຼືວ່າເຈາະພື້ນ? ເຈາະພື້ນຊີ້ບໍ່? ໂດຍ ບໍ່ ກໍເຈາະເລີຍ ເພາະວ່າ ເຈາະໃຫ້ມັນຂາດເລີຍນີ້. ໂດຍ ໃຫ້ນ້ຳໄຫຼມາ. ໃຫ້ນ້ຳໄຫຼມາແບບນີ້ເນາະ. ແຕ່ວ່າກາງຢູ່ພຸ້ນອ່າງແມ່ນບໍ່? ຢູ່ພຸ້ນ ໂດຍ ແຈມັນກໍອ່າງ ແຈນັ້ນ ແລ້ວກໍສ່ວນນີ້ສູງ ແຈນີ້ຂ້າງນ້ຳ. ແຕ່ວ່າໂຕນີ້ມັນອ່າງຫຼາຍເດ້ໂຕນີ້ເນາະ. ໂຕນີ້ອ່າງຫຼາຍພີ່ນ້ອງ ໂຕນີ້ອ່າງຫຼາຍເດີ ໂຕນີ້ເດີ. ຄືນ້ອງດາວວ່ານີ້ກະ ເຮົາໄດ້ເຈາະໂຕນີ້ ແລ້ວກະຊື້ສະຫວັນມາກະແທກໂຕນີ້ເນາະ. ເອົາ ອັນນີ້ກະນ້ອງດາວວ່ານີ້ຄືເຈາະໂຕນີ້ ບໍ່ທຸບເລີຍໂຕນີ້ ປະໄວ້ແບບນີ້. ໂດຍ ປະໄວ້ແບບເກົ່າ. ແມ່ນ ເຮົາແກະໂຕນີ້. ແຕ່ວ່າໂຕນີ້ເນາະ ໂຕນີ້ມັນຊິເສຍເວລາ ໂຕນີ້ພີ້ຫຼາຍກວ່າເນາະ. ໂດຍ ໂອ້ ແມ່ນຢູ່ເດ້ນ້ອງເນາະ ລະຫວ່າງທຸບທໍ່ຄັນກັບທຸບໂຕນີ້ ໂຕນີ້ໄດ້ມັນຊິໜ້ອຍກວ່າເນາະ. ໂດຍ ໜ້ອຍກວ່າ ໂຕນີ້ທຸບໜ້ອຍ ແຕ່ວ່າໂຕນີ້ທຸບຫຼາຍເດ້ FC ເນາະ. ໂດຍ ອັນນີ້ເຮົາຈັ່ງວ່າກັນ. ແຕ່ກໍລໍເບິ່ງວ່າໃນເລື່ອງນີ້ແຫຼະ ນີ້ ຖ້າຫາກວ່າເຮົາຖອດອອກມາກໍນ້ອງດາວຕ້ອງລະມັດລະວັງນຳເນາະ. ແລ້ວກໍ ໂອ້ ຕາກະໂລອັນນີ້ພ້ອມເນາະ. ໂຕນີ້ໄດ້ ກະວ່າຊິໄດ້ຢູ່ດອກເນາະ. ໄດ້ຢູ່. ກະວ່າຊິໄດ້ຢູ່ແຜ່ນເທິງ. ບໍ່ແຕກດອກ. ເອົາ ມີແຕ່ເບິ່ງໄປຊະເນາະ. ອັນນີ້ກໍເຮົາຈັ່ງວ່າກັນ ວ່າຊິເຮັດແບບໃດຕໍ່. ອັນນີ້ກໍດຽວລໍຟັງຄຳຕອບ ປຶກສາກັບທາງຜູ້ຫຼັກຜູ້ໃຫຍ່ເພິ່ນກ່ອນເນາະ ວ່າເພິ່ນຊິເອົາຈັ່ງໃດຫັ້ນນະ. ເພິ່ນກໍຕຳຕິຕຳໄຕ້ ແບບວ່າຢາກໃຫ້ທາງນ້ອງນີ້ແຫຼະ ໄດ້ໃຫ້ມັນສຳເລັດ ໃຫ້ໃຊ້ງານ ເພິ່ນກໍໄດ້ ເພິ່ນຢາກໃຫ້ນ້ອງໄດ້ເນາະ. ໂດຍ ຊີ້ແຫຼະຄວາມດີຂອງເພິ່ນພີ່ນ້ອງເອີຍ. ອັນໃດບໍ່ຄັກບໍ່ແນ່ເພິ່ນກໍ ໂອ້ ວ່າຊັ້ນຫັ້ນນະ. ຄັນວ່າມັນຈົບມັນງາມແລ້ວບັດ ເພິ່ນກໍດີໃຈນຳແບບນີ້ນະ. ຖ້າຫາກວ່າມັນເປັນແບບນີ້ກໍເພິ່ນກໍຄິດນຳຢູ່ວ່າມັນບໍ່ໄດ້ໃຊ້ຄືວ່າຫັ້ນແຫຼະ. ແຕ່ວ່າເພິ່ນກໍບໍ່ໄດ້ວ່າຫຍັງຫຼາຍດອກ. ໂດຍ ມີແຕ່ວ່າຢ້ານເມື່ອຍສູ່ເຈົ້າຫັ້ນແຫຼະ. ໂດຍ ເພິ່ນກໍບໍ່ໄດ້ວ່າຫຍັງ ຢ້ານທັງຊ່າງ ແລະກໍນ້ອງລາວນີ້ແຫຼະເມື່ອຍ. ແຕ່ວ່າມັນຜິດໄປແລ້ວກໍຜິດໄປຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າຄົນເມື່ອຍນີ້ກໍຄືເຮົາວ່າແຫຼະ ເຮົາເຮັດແລ້ວເຮົາມາແກ້ໄຂ ມັນ ທັງນ້ອງໆເອງເມື່ອຍຫັ້ນແຫຼະ. ທັງຈຸອ້າຍນີ້ກໍບໍ່ມີຫຍັງຫຼາຍດອກເນາະ ມີແຕ່ອອກຄຳຄິດເຫັນ ແລະກໍເປັນສະພານບຸນໃຫ້ກັບເພິ່ນຫັ້ນແຫຼະເນາະ. ມີແຕ່ວ່າເອົາຟັງໄປ ບັດນີ້ບ່າວຈິດອອກຄຳຄິດເຫັນແລ້ວ ຕໍ່ໄປຊິເອົາແບບໃດກໍລໍເບິ່ງລໍຊົມໄປນຳກັນເນາະນ້ອງເນາະ. ໄປຊັ້ນ ມີແຕ່ວ່າມື້ນີ້ຄືຍັງບໍ່ໄດ້ເຮັດຫຍັງມື້ນີ້ເນາະ. ຕ້ອງໄດ້ຮູ້ກ່ອນເນາະ ຕ້ອງໄດ້ຮູ້ກ່ອນ ກ່ອນເຮົາຊິເຮັດ. ເອົາ ມີແຕ່ວ່າຊິປະມານນີ້ ດຽວຮູ້ຄຳຕອບຈາກທາງເອື້ອຍເພິ່ນແລ້ວ ດຽວຊິມາບອກກັບນ້ອງອີກເທື່ອເດີນ້ອງເດີ. ນ້ອງຊິປູຂັ້ນໄດໃຫ້ມັນແລ້ວກ່ອນ. ອໍ ແລ້ວຕົວນີ້ ປູຂັ້ນໄດນີ້ນ້ອງຄິດວ່າເອົາຕາກະໂລໃສ? ເອົາຕາກະໂລ ເອົາຕົວນີ້ເລີຍແມ່ນບໍ່? ງັດອອກຈາກຫ້ອງນ້ຳ ເອົາໄປໃສ່ບັນໄດ ກໍໄດ້ຄືກັນເນາະ ມັນເປັນລາຍດຽວກັນຢູ່. ມັນເປັນລາຍດຽວກັນ ບໍ່ໄດ້ເສຍຫາຍ. ເອົາຊັ້ນກໍໄດ້ນ້ອງເອີຍ. ເພາະວ່າຂ້າງນອກຍັງໃຫ້ບໍ່ກະໄດແລ້ວກ່ອນນະ. ມັນຈັ່ງວ່າຄັກເນາະ. ໂດຍ ໃຫ້ຫ້ອງນ້ຳມັນຈະໄວ້ ເອົາແນວນັ້ນກໍໄດ້ຊະນ້ອງ ມີແຕ່ວ່ານ້ອງເອົາໂຕນີ້ເນາະ ໄປປູບັນໄດໂລດເນາະ. ເພາະວ່າແນວໃດແນວໃດເຮົາກໍຕ້ອງໄດ້ຊື້ຢູ່ແລ້ວເນາະ. ມັນບໍ່ພໍຢູ່ແລ້ວ ມັນໄດ້ບໍ່ພໍຢູ່ແລ້ວເນາະ. ມີແຕ່ວ່າເຮົາປູບັນໄດແລ້ວຮຽບຮ້ອຍ ເຮົາຈຶ່ງວ່າມາໄລ່ຢູ່ບ່ອນດຽວໂລດບາດນີ້ເນາະ. ມາໄລ່ຢູ່ບ່ອນດຽວນັ້ນເລີຍ. ແມ່ນ ແມ່ນ ແມ່ນ. ເອົາ ເບິ່ງກັນໄປຊັ້ນ FC ທຸກໆທ່ານ. ສິ່ງທີ່ສຳຄັນຜິດພາດປະການໃດ ກາບຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ. ໄດ້ແກ້ໄຂເດີເນາະ ຫ້ອງນ້ຳນ້ອງດາວ. ແຕ່ກະບໍ່ມີຫຍັງພີ່ນ້ອງເນາະ ມີຫຍັງກະຄ່ອຍເວົ້າຄ່ອຍຈາກັນເນາະ ປຶກສາກັນນີ້ແຫຼະ ຄວນແກ້ໄຂແບບໃດຫັ້ນນະ. ໂອເຄນ້ອງເອີຍ ເອົາ ມາ ສະບາຍດີ ສະບາຍດີ. ມາພີ່ນ້ອງ FC ບາດນີ້ກໍໄດ້ຖາມໄຖ່ທາງນ້ອງເພິ່ນເຂົ້າໃຈກັນຄັກແນ່ແລ້ວ ບາດນີ້ກໍໄດ້ ມີແຕ່ວ່າຄັນອັນນ່າແກະໄປແລ້ວ ລອບໜ້າເຮົາຕ້ອງເບິ່ງຄັກໆອີກເດ້ນ້ອງເອີຍ. ຕ້ອງເບິ່ງໃໝ່ ຕ້ອງໃຫ້ເບິ່ງລະອຽດຄັກໆແລ້ວບາດນີ້ເນາະ. ຊັ້ນກໍບໍ່ແມ່ນຫຍັງດອກ ໜຶ່ງຄືເສຍເງິນຄຳແດ່ ແລ້ວກະເສຍເວລາແດ່ເນາະ. ຕົວນີ້ຄືມັນແນ່ນອນຢູ່ແລ້ວພີ່ນ້ອງເອີຍ. ນັ້ນແຫຼະ ຈຶ່ງວ່າລະມັດລະວັງເອົາເນາະ ແນວໃດມັນຈົບມັນງາມກໍຄ່ອຍເຮັດໄປຫັ້ນນະພີ່ນ້ອງເອີຍ. ບໍ່ຈິດເອງກໍບໍ່ແມ່ນຊ່າງດອກ ແຕ່ວ່າພຽງແຕ່ວ່າແນະນຳໄປຊັ້ນແຫຼະ. ແນວໃດມັນດີກໍຮັບເອົາ ຮຽນຮູ້ເອົາເນາະ. ເອົາ ໂອເຄ FC ທຸກໆທ່ານ ສຳລັບຄລິບນີ້ຂໍລາພີ່ລານ້ອງໄປກ່ອນ. ຂໍຂອບຄຸນ FC ຫຼາຍໆ ແລະກະທັງຜູ້ຫຼັກຜູ້ໃຫຍ່ຫຼາຍໆເດີ ທີ່ຊ່ວຍທາງຄອບຄົວນ້ອງດາວ ຕັ້ງແຕ່ຕົ້ນຈົນຮອດປັດຈຸບັນເນາະ. ໂອເຄ ສຳລັບຄລິບນີ້ຂໍລາພີ່ລານ້ອງໄປກ່ອນ ຂໍກ່າວຄຳວ່າສະບາຍດີ ສະບາຍດີ. ໂອເຄເດີພີ່ນ້ອງເດີ.